ສະບາຍດີພີ່ນ້ອງ ມື້ນີ້ນ້ອງຕ່າຍກະກຳລັງຕື່ນເນາະພີ່ນ້ອງ ປະມານຕອນນີ້ປະມານ 6 ໂມງເນາະ ນ້ອງຕ່າຍຊິມາເກັບກາເຟເນາະພີ່ນ້ອງ ຊິມາເກັບກາເຟເນາະ ເກັບແລ້ວຈັ່ງຊິອາບນ້ຳປ່ຽນເຄື່ອງ ແລ້ວກໍໄປເກັບຢູ່ອັນນັ້ນພູຕໍ່ເນາະພີ່ນ້ອງ. ດຽວຊິມາເກັບໃຫ້ເບິ່ງກ່ອນເນາະ ນີ້ວິທີເກັບພີ່ນ້ອງ ເອົາກະຕ່າເຂົາຈັ່ງຊີ້ ບໍ່ທັນໄດ້ເກັບອະດີເດ້ນີ້ ແຕ່ວ່າໃຫ້ເບິ່ງຊື່ໆນະ ເກັບກາເຟມັນຊິດົນບໍ່ໄດ້ເນາະ ນີ້ເນາະ ເກັບນີ້ກໍຊິເອົາແຕ່ໝາກສຸກມັນນີ້ ກາເຟຕົວມັນສຸກ ຊຸມນີ້ກໍເກັບບໍ່ໄດ້ເນາະພີ່ນ້ອງ ນີ້ ເກັບເອົາແຕ່ໝາກສຸກມັນ ເກັບກາເຟບໍ່ຍາກດອກ ມື້ໜຶ່ງກໍຈັກຊິໄດ້ຈັກໂລ ນີ້ເນາະ ມີໃຜເຄີຍເກັບບໍ່ກາເຟພີ່ນ້ອງ? ນີ້ ກາເຟເປັນລາຄາເດ້ພີ່ນ້ອງ ບໍ່ແມ່ນກາເຟຂ້ອຍໄດ໋ນີ້ ມາເປັນ ແບບວ່າມາເປັນຄົນຮັບໃຊ້ຫັ້ນນະພີ່ນ້ອງ ຢ່າໃຫ້ມັນເຫັນໜ້າກູເດີ ໃຫ້ມັນເຫັນແຕ່ໂຟກັສກາເຟກໍໄດ້ ມັນຊິບໍ່ງາມ. ກາເຟມັນກໍຊິຫຍາບໆແດ່ຈັກໜ່ອຍ ເກັບເອົາແຕ່ໝາກສຸກມັນນະ ໝາກດິບມັນຖ້າເກັບລອບ ບາທູດເດີ ຫັ້ນຖ້າເກັບລອບທີສາມນະພີ່ນ້ອງ ອັນນີ້ໜ້າຈະແມ່ນລອບທີສອງ ນ້ອງຕ່າຍກໍບໍ່ຮູ້ຄືກັນເນາະ ນີ້ ນີ້ນະ ຄັນບາທູດຫັ້ນແຮງໄວເດ້ພີ່ນ້ອງ ອັນນີ້ໝາກ ອັນນີ້ເອົາເນາະ ເກັບແບບນີ້ເອົາ. ມາເບິ່ງໃກ້ໆ ມືກ້ອງ ພີ່ນ້ອງ ພີ່ນ້ອງ ໝາກກາເຟ ນີ້ ນີ້ ຖ້າມັນສຸກແບບນີ້ ເຮົາກໍຮູດເລີຍເນາະ ຖ້າມັນສຸກແບບ ບາງຍາມນີ້ຝົນຕົກ ບໍ່ຮູ້ວ່າມັນຊິມີທາກຫຼືບໍ່ ກຳລັງມາມື້ແດກ. ນີ້ຈ້າ ປາຍຊື່ໆ ກະຄູແລ້ວ ມັນສຸກແຮງນະ ຄັນເກັບບໍ່ທັນນີ້ຄູເດ້ນີ້ພີ່ນ້ອງ ນີ້ເນາະ ໂອ້ ບັນຍາກາດກະບໍ່ຢາກໜາວປານໃດດອກ. ຕົວໃດຢູ່ເທິງກໍຊິເອົາໄມ້ຂໍອັນນັ້ນເອົາເນາະ ໄມ້ຂໍເກາະເອົາ ນີ້ ກໍມັນເຫ່ຍນຳຂີ້ດິນກໍເກັບເອົາ ກາເຟເປັນລາຄາອະໄລເສຍດາຍເພິ່ນເນາະ ຫາກຍາມນີ້ຫັ້ນເກັບຫັ້ນຊິບໍ່ໄດ້ຫຼາຍດອກພີ່ນ້ອງ ເພາະວ່າກາເຟມັນສຸກບໍ່ຫຼາຍດອກ ແລ້ວກໍອີກຢ່າງເກັບບໍ່ເບິດ ຄືບາງອັນຮູດເດີຫັ້ນ ໄດ້ຫຼາຍຢູ່ ອັນນີ້ນະຈະໄດ້ມື້ລະ 20 ໂລ ກໍຈັກຊິຮອດຈັກບໍ່ 20 ໂລກໍຍັງຍາກເນາະ. ມາໃກ້ໆ ນີ້ ມືກ້ອງ ໂຟກັສມືເດີ ນີ້ນະພີ່ນ້ອງ ວິທີເກັບ ຕົວນັ້ນມັນສູງເກີນໄມ້ຂໍເນາະ ຕິດເອົາເປັນໝາກເປັນໝາກຈັ່ງຊີ້ເດີ ໂອເຄ. ນີ້ເນາະພີ່ນ້ອງ ເກັບບັກກາເຟກາເຟເດີ ມ່ວນນະ ເກັບບັກກາເຟນີ້ບໍ່ເມື່ອຍເດີພີ່ນ້ອງ. ດຽວມື້ອື່ນຊິຖ່າຍໃຫ້ເບິ່ງເນາະວ່າຊິເກັບໄດ້ຈັກໂຕ ເກັບກາເຟໂລເດີ ມາເກັບກາເຟຮັບຈ້າງ ນີ້ ໝາກສຸກມັນ ມັນບໍ່ທັນຮອດບ່ອນດົກເນາະ ຄັນບ່ອນດົກແຮງຫຼາຍ. ໂອ້ ນີ້ຕິພີ່ນ້ອງ ໂອ້ ມັນສູງເນາະ ເສຍດາຍບໍ່ໄດ້ເອົາໄມ້ຂໍມາ ມັນສູງກໍຄ່ອຍເກັບເດ້ ຢ້ານງ່າມັນຫັກເນາະ ງ່າມັນຫັກນີ້ກໍເພື່ອມັນຊິເປັນກະດຸກຫຼາຍເຕີບເລີຍ. ນີ້ແຫຼະ ໃຜບໍ່ເຄີຍເຫັນກົກກາເຟສົດໆ ເນາະ ນີ້ແຫຼະກາເຟທີ່ເຂົາເອົາໄປເຮັດກາເຟ ໝາກກາເຟສົດແບບນີ້ເລີຍ. ໂອ້ ດົກໆ ພີ່ນ້ອງເອີຍ ແຕ່ມັນສຸກບໍ່ເບິດ ມັນສຸກເບິດນີ້ຫູດເລີຍເນາະ ແຮງມ່ວນ. ຕາຫ້ອຍແອວເລີຍ. ໂອເຄ ພໍ ເບິ່ງຕິກາເຟຄວາມມັນດົກພີ່ນ້ອງ ມ່ວນໆ ໃນເກັບກາເຟ ຖ້າມັນສຸກເບິດແຮງມ່ວນຄັກເນາະ ນີ້ ໂອເຄ ໂອ້ ອັນນີ້ນະຊິເປັນດອກທີສອງເນາະ ເກັບກົກກາເຟ ນີ້ເນາະ ມືກ້ອງ ເຖົ້າໃໝ່ ເຖົ້າຂີ້ຮ້າຍ ເຖົ້າບໍ່ຄືໝູ່. ນີ້ ໄໝ ມາເກັບເບິ່ງໄໝ. ນີ້ ມຶງຊິເອົາຜູ້ສາວໄປນຳບໍ່? ເອີ ຊິໄປກັບຜູ້ສາວ. ໂອ້ ບັກກາເຟປີໜຶ່ງນີ້ໄດ້ຫຼາຍບໍ່? ນີ້ເນາະ ເຈົ້າຂອງສວນພີ່ນ້ອງ ເພິ່ນມາແບບວ່າມາສອນງານເນາະ ແບບວ່າມາສອນເກັບກາເຟຫັ້ນນະ. ນີ້ ສາວປະເພດສອງເນາະພີ່ນ້ອງ ເພິ່ນເປັນສາວສອງເດີ ເພິ່ນບໍ່ໄດ້ມັກຜູ້ຍິງເດ້ ມັກຜູ້ຊາຍ. ເທີມັກຜູ້ຊາຍຫຼືຍິງ? ມັກຜູ້ຊາຍເນາະ. ເຮັດຈັ່ງຊີ້ ເອີ ໄໝ ມຶງເຮັດແນວນີ້ນະ ຄືອີແຄັດຕິ ຄືວ່າເນາະ ແປດເກົ້າ. ນີ້ເນາະພີ່ນ້ອງ ໂອ້ ໝາກກາຟົງກາເຟ ອອນຊອນເດ້ພີ່ນ້ອງເອີຍ. ຊິມາຫາຜົວທາງດົງກ່ອນລະ ກູກໍໄດ້ ບໍ່ໄດ້ເກັບກາເຟນີ້. ໃຜມັກກາເຟຫຼາຍແຖວນີ້? ໂອ້ ເຂົາຂາຍດິນແຖວນີ້ແພງເດ້ພີ່ນ້ອງ ດິນນອນເນາະ. ຊຸມເກັບແລ້ວ ຊຸມມັນບໍ່ທັນສຸກກໍມີພີ້ ໝາກກາເຟທີ່ມັນບໍ່ທັນສຸກ. ເລື່ອງຈິງມັນມີຢູ່ວ່າ. ນີ້ເກັບກາເຟເດີ. ນີ້ກໍຊຸມມັນໂດດລົງເນາະພີ່ນ້ອງ ມັນລົງມັນກໍຊິເກີດເປັນກົກແບບນີ້ ແຕ່ວ່າເປັນກົກແບບນີ້ກໍບໍ່ໄດ້ເອົາເດ້ ເອົາຖິ້ມ. ຈິລໍຫຼາຍໆແຖວນີ້ເນາະ ໝາກກາເຟ. ໂອ້ຍ ໂອ້ ຍາມມັນສຸກແຮງຄັກ ຂູດເອົາ ຂູດເອົາເນາະ. ອັນນີ້ມັນບໍ່ທັນສຸກ. ເກັບກາເຟໂລ ໂລໜຶ່ງ 4000 ກີບ ເປັນເງິນບາດກໍໄດ້ປະມານໂລລະຈັກບາດເນາະ? ປະມານໂລລະ 5-6 ບາດ 5-6 ບາດນີ້ແຫຼະພີ່ນ້ອງ. ປະມານນັ້ນແຫຼະເນາະ ໂລໜຶ່ງ. ເກັບແຮງບໍ່ໄດ້ເດ້ ມັນຊິຫັກ. ໂອ້ ປາດໂທ້ ພີ່ນ້ອງເບິ່ງແດ່ ກາເຟເປັນອອນຊອນ ອອນຊອນເດ້. ເກັບກໍເກັບເອົາແຕ່ໝາກສຸກມັນນີ້ແທນ. ກາເຟນິຈິກິດ ກາເຟກາຕິມໍ. ອັນນີ້ບໍ່ຮູ້ວ່າກາເຟອີ່ຫຍັງ ກາເຟກາຕິມໍ. ໂອເຄ ນີ້ເນາະພີ່ນ້ອງ ເກັບໃສ່ກະຕ່າເລີຍ. ບາດແລ້ວກໍມາເກັບໝາກມັນ ເກັບໃບມັນອອກເນາະ ເກັບໃບມັນອອກແລ້ວກໍເອົາໄປຖອກໃສ່ສອບໄວ້. ນີ້ ນີ້ກໍຊິເປັນເຮືອນແມ່ເຖົ້າອ້າຍເນາະ. ໝາກເບີນີ້ ໝາກເບີກິນບໍ່ໄດ້ ມັນເສຍແລ້ວເນາະ ເອົາມາຖິ້ມ. ນີ້ ມັນເສຍນະ ເຂົາຈະບໍ່ກິນນະ. ຍັງດີຢູ່ເລີຍນີ້ພີ່ນ້ອງ ແລ້ວເຂົາຈະບໍ່ກິນ ຖິ້ມ. ບັນຍາກາດກະດີເນາະ ຊ່ວງນີ້ບັນຍາກາດດີ. ນີ້ກໍຊິເປັນສວນຜັກເນາະພີ່ນ້ອງ. ຜັກນີ້ເພິ່ນປູກຂາຍນຳໄດ໋ ຜັກນີ້ປູກກິນ ໂຕນີ້ປູກກິນເນາະ ສວນຜັກ. ໂອ້ ແນມໄປແລງຮຸ່ງຢູ່ເນາະ. ໂອເຄພີ່ນ້ອງ ມີແຕ່ວ່າສ່ຳນີ້ແຫຼະເນາະ. ກະສຳລັບຄລິບນີ້ຊິຈົບພຽງສ່ຳນີ້ເດີ. ພົບກັນໃໝ່ຄລິບໜ້າ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາແດ່ເດີ. ດຽວຊິອັບເດດໃຫ້ເບິ່ງເລື້ອຍໆຢູ່ດອກເນາະ.